ສະບາຍດີພີ່ນ້ອງ, ນີ້ຄືບັນຍາກາດໝູ່ບ້ານຜາບັງພີ່ນ້ອງເອີຍ ຫຼືວ່າເອີ້ນຢ່າງໜຶ່ງວ່າຈຸດສຸມຜາບັງພີ່ນ້ອງ. ຈຸດນີ້ກໍເປັນຈຸດໂຮງຮຽນພີ່ນ້ອງ, ເປັນໂຮງຮຽນມັດທະຍົມຕອນຕົ້ນຂອງຜາບັງ ທີ່ວ່າຈຸດບ່າວສົມບູນຢືນນີ້. ຈຸດນີ້ກໍເປັນຈຸດວິວທີ່ງາມນະພີ່ນ້ອງເອີຍ. ຊ່ວງນີ້ກໍນັກຮຽນນັກສຶກສາກໍພັກໂຮງຮຽນລະພີ່ນ້ອງ, ບໍ່ມີຄົນມາຮຽນລະ. ຜາບັງຈະເປັນເຂດທີ່ວ່າເປັນຈຸດສຸມທີ່ວ່າໃຫຍ່ກວ່າຈຸດສຸມຊຽງຕູບພີ່ນ້ອງເອີຍ, ເພາະວ່າເຂດນີ້ຈະມີໝູ່ບ້ານທີ່ວ່າເປັນໝູ່ບ້ານທີ່ໃຫຍ່ເດ້ພີ່ນ້ອງເອີຍ. ຄືຊຽງຕູບນັ້ນ ເປັນໝູ່ບ້ານທີ່ນ້ອຍກວ່າຜາບັງພີ່ນ້ອງເອີຍ. ຫ້ອງການຈຸດສຸມກັບເນື້ອທີ່ດິນກະຈະແຄບກວ່າຂອງຜາບັງ. ຜາບັງນີ້ຈະມີເນື້ອທີ່ດິນພຽງຫຼາຍກວ່າຈຸດສຸມຊຽງຕູບພີ່ນ້ອງເອີຍ. ຄັນຖ້າວ່າເວົ້າເລື່ອງວິວທຳມະຊາດ ສອງຈຸດສຸມນີ້ກະບໍ່ແພ້ກັນພີ່ນ້ອງ. ຈຸດສຸມຊຽງຕູບກະມີວິວງາມຄືກັນ ແຕ່ມາຈຸດສຸມຜາບັງກະງາມຄືກັນພີ່ນ້ອງ. ຜາບັງຈະມີທົ່ງພຽງຢູ່ທາງກາງພີ່ນ້ອງເອີຍ, ຢູ່ສອງພາກຂ້າງຈະມີແຕ່ພູ, ພູບັງ ກໍຈະເອີ້ນວ່າຜາບັງນະ. ຜາບັງນີ້ກໍມີຕຳນານມາຕັ້ງແຕ່ຄາວເພິ່ນຕັ້ງຈຸດສຸມໃໝ່ພຸ້ນລະພີ່ນ້ອງເອີຍ, ເພາະວ່າຈຸດສຸມແຫ່ງນີ້ມີແຕ່ພູອ້ອມທັງສອງຂ້າງນະ, ມີແຕ່ພູຜາທີ່ວ່າບັງໄວ້ ແນມໄປທາງໃດກໍບໍ່ເຫັນ. ຈັ່ງຊັ້ນແຫຼະ ເຂົາເຈົ້າຈຶ່ງເອີ້ນວ່າຈຸດສຸມຜາບັງພີ່ນ້ອງ. ສຳລັບຊາວບ້ານເຂດນີ້ພີ່ນ້ອງ ກະເປັນຊາວບ້ານຊົນເຜົ່າບລູນັ້ນແຫຼະພີ່ນ້ອງເອີຍ, ຖືວ່າທຳມາຫາກິນອາຊີບເຮັດໄຮ່ເຮັດສວນ. ຜາບັງນີ້ຈະມີຮ້ານຄ້າຫຼາຍກວ່າຈຸດສຸມຊຽງຕູບເດ້ພີ່ນ້ອງເອີຍ. ຮ້ານຫວຽດກໍຈະມີຢູ່ສາມສີ່ຮ້ານ, ຮ້ານຄົນລາວກໍສອງສາມຮ້ານພີ່ນ້ອງ. ສ່ວນຊຽງຕູບອາດຈະມີຮ້ານຂາຍເຄື່ອງຍ່ອຍມີແຕ່ສອງຮ້ານເທົ່ານັ້ນນະພີ່ນ້ອງ. ແຕ່ວ່າຈຸດສຸມຜາບັງນີ້ຈະພັດທະນາກວ່າໜ້ອຍໜຶ່ງ, ມີເນື້ອທີ່ດິນພຽງຫຼາຍກວ່າອີກພີ່ນ້ອງເອີຍ. ຖ້າວ່າຈັດປະເພດນະພີ່ນ້ອງ, ປະເພດທີ່ວ່າຂອບເຂດທີ່ມີດິນພຽງກວ້າງກວ່າໝູ່ນີ້ ກໍແມ່ນຈຸດສຸມຜາບັງນີ້ແຫຼະພີ່ນ້ອງເອີຍ. ພີ່ນ້ອງສັງເກດເບິ່ງເນື້ອທີ່ດິນພຽງນີ້ ຈະມີຫຼາຍກວ່າຂອບເຂດຊຽງຕູບ ແລ້ວກໍຂອບເຂດບ້ານຈຸດສຸມດອນຫໍພີ່ນ້ອງ. ແຕ່ຈຸດສຸມດອນຫໍນັ້ນກໍມີພູຖືວ່າຫຼາຍສະຫຼັບຊັບຊ້ອນ ຫຼຸດຈາກຈຸດສຸມຊຽງຕູບໄດ້ພີ່ນ້ອງເອີຍ. ແຕ່ຈຸດສຸມຜາບັງນີ້ຈະມີເນື້ອທີ່ດິນພຽງ ກໍເໝາະສົມສຳລັບການລ້ຽງສັດໄປຢູ່ນະພີ່ນ້ອງ. ການລ້ຽງງົວລ້ຽງຄວາຍຂອງຊາວບ້ານນີ້ ເຂົາເຈົ້າກໍຈະລ້ຽງຕາມຫ້ອງການຈຸດສຸມກຸ່ມບ້ານແບບນີ້ລະພີ່ນ້ອງເອີຍ. ເພາະວ່າເຂດນີ້ນະມັນມີດິນພຽງ, ຝົນຕົກແບບນີ້ຫຍ້າເກີດກໍພໍດີງາມ ພໍດີເໝາະສົມແກ່ການລ້ຽງສັດເລີຍພີ່ນ້ອງ. ຊາວບ້ານບ້ານຜາບັງນີ້ຈະພິເສດແດ່ໜ້ອຍໜຶ່ງພີ່ນ້ອງ. ປະເພດສັດລ້ຽງເຂົາເຈົ້ານີ້ ເຂົາເຈົ້າຈະເນັ້ນຕັ້ງແຕ່ສັດໃຫຍ່ໆເດ້ພີ່ນ້ອງເອີຍ. ຄືຜາບັງນີ້ນະ ຈະມີຈຳນວນງົວກັບຄວາຍນີ້ວ່າຫຼາຍກວ່າໝູ່ພີ່ນ້ອງເອີຍ. ແຕ່ເປັນແບ້ຫຼືໝູນີ້ ເຂົາເຈົ້າຈະບໍ່ນິຍົມລ້ຽງຄືເຂດຊຽງຕູບພີ່ນ້ອງເອີຍ. ບ້ານຜາບັງນີ້ເຂົາເຈົ້າຈະລ້ຽງສັດໃຫຍ່ປະເພດວ່າງົວຫຼືວ່າຄວາຍໂລດພີ່ນ້ອງເອີຍ. ຖ້າເປັນຍາມແລງໆນະ ປະມານ 4 ໂມງຫຼື 5 ໂມງເຢັນນະ ເຂົາເຈົ້າໄລ່ງົວໄລ່ຄວາຍມາແຕ່ພູແຕ່ຜາເຂົ້າຄອກ ໂອ້ ຫຼາຍຂະໜາດພີ່ນ້ອງ ເປັນຕາສະອອນເລີຍ. ເຖິງວ່າຈະເປັນໝູ່ບ້ານຊົນນະບົດກໍຢ່າພີ່ນ້ອງ, ແຕ່ວ່າເວົ້າເລື່ອງການພັດທະນານີ້ ຢາກວ່າໄປໄວພໍສົມຄວນແລ້ວພີ່ນ້ອງເອີຍ. ຄືປີນີ້ນີ້ເຂົາເຈົ້າກໍເລີ່ມເຮັດທາງມາຕັ້ງແຕ່ເຂດຊຽງຕູບພຸ້ນພີ່ນ້ອງ. ປະມານອີກປີໜ້າພີ່ນ້ອງ, ປີໜ້າປີຊິມານະ ຖ້າວິດລະດູຝົນນີ້ນະ ຖືວ່າເຂດນີ້ຈະໄດ້ທາງຄອນກຣີດຕັ້ງແຕ່ຊາຍແດນຫວຽດ ອອກໃສ່ຊຽງຕູບຈົນຮອດເມືອງເຊໂປນພີ່ນ້ອງ. ຖືວ່າປີໜ້ານີ້ພີ່ນ້ອງມາທ່ຽວມາຊົມ ຫຼືວ່າມາຫຼິ້ນເຂດຊຽງຕູບນີ້ ຈະໄດ້ທ່ຽວເສັ້ນທາງຄອນກຣີດແບບສະບາຍເລີຍພີ່ນ້ອງເອີຍ. ອັນນີ້ຄືວ່າການປ່ຽນແປງພີ່ນ້ອງເອີຍ, ເຂດຊົນນະບົດເຂດນີ້ນະ ບວກໃສ່ວິວງາມ ພີ່ນ້ອງສາມາດມາທ່ຽວມາຫຼິ້ນໄດ້ເດີພີ່ນ້ອງເດີ. ຜາບັງນີ້ເປັນໝູ່ບ້ານທີ່ໃຫຍ່ເດ້ພີ່ນ້ອງເອີຍ, ໃຫຍ່ປະມານຢູ່ 100 ປາຍກວ່າຫຼັງຄາພຸ້ນເດ້ພີ່ນ້ອງເອີຍ. ທຽບໃສ່ໝູ່ບ້ານຊົນນະບົດທີ່ບ່າວສົມບູນຖ່າຍຄລິບມານີ້ ຄືວ່າບ້ານນີ້ແຫຼະໃຫຍ່ກວ່າໝູ່, ປະຊາກອນກໍຈະມີຫຼາຍກວ່າໝູ່ພີ່ນ້ອງເອີຍ. ເຮືອນຊານເຂົາເຈົ້າກໍຢາກວ່າເປັນເຮືອນແບບ ບບລຸ້ນໃໝ່ແລ້ວນະພີ່ນ້ອງ ເປັນເຮືອນແປ້ນທີ່ວ່າເຂົາເຈົ້າເຮັດແບບຄ້າຍໆວ່າຢາກແໜ້ນໜາຖາວອນລະພີ່ນ້ອງ ບໍ່ຄືເຂດຈຽງຕູບ ຈະມີເຮືອນນ້ອຍໆ ແບບພູມປັນຍາຊາວບ້ານ ແຕ່ບ້ານນີ້ເປັນບ້ານໃຫຍ່ ເຮືອນຊານບ້ານຊ່ອງກໍຈະໃຫຍ່ພີ່ນ້ອງເອີຍ ຈະແປກຈາກຈຸດສຸມຈຽງຕູບໄປພີ່ນ້ອງ ເພາະວ່າຈຸດສຸມຈຽງຕູບມັນເປັນໝູ່ບ້ານທີ່ວ່າຫ່າງໄກກວ່າໝູ່ທີ່ສຸດນະ ຈາກຜາບັງໄປຫາຈຸດສຸມຈຽງຕູບນີ້ ໂອ້ ປະມານຢູ່ 25-26 ກິໂລແມັດພຸ້ນນະພີ່ນ້ອງ. ແຕ່ວ່າການດຳລົງຊີວິດກະຄືກັນແຫຼະພີ່ນ້ອງ. ບ້ານນີ້ເຂົາເຈົ້າກະປູກຢາສູບ ຄາງຢາສູບກັນ. ອັນນີ້ແມ່ນເຂົາເຈົ້າອົບຢາສູບເຂົາເຈົ້ານະພີ່ນ້ອງ. ຖືວ່າເຂົາເຈົ້າເອົາໃສ່ກະບັງ ແລ້ວກະດັງໄຟປູດ ເປັນຢາສູບທີ່ວ່າເຂົາເຈົ້າເຮັດເປັນກະບັງກະບັງນະພີ່ນ້ອງ. ນີ້ພີ່ນ້ອງສັງເກດເບິ່ງ ກະບັງມັນນີ້ ເປັນກະບັງຢາເຂົາເຈົ້າຄາງ ເພື່ອເປັນຂອງຝາກຂອງຕ້ອນພີ່ນ້ອງເອີຍ. ມາຈຸດສົ້ນບ້ານເບື້ອງນີ້ກະຈະມີເປັນນ້ຳບາດານທີ່ໂຄງການເຂົາເຈົ້າຖັງປະໄວ້ໃຫ້ ເຂົາເຈົ້າໄວ້ໃຊ້ພາຍໃນບ້ານພີ່ນ້ອງ. ແຕ່ວ່າບັນຍາກາດນີ້ດີແຮງພີ່ນ້ອງເອີຍ ມີປ່າໄມ້ຂຽວຊະອຸ່ມ ໝູ່ບ້ານນີ້ເຕັມໄປດ້ວຍກົກໄມ້ ຖືວ່າບັນຍາກາດດີແຮງ ແລະກະອາກາດເຢັນແຮງທີ່ສຸດເລີຍພີ່ນ້ອງເອີຍ. ຊາວບ້ານເຂດນີ້ເຂົາເຈົ້າຈະນິຍົມປູກຕົ້ນໄມ້ແບບນີ້ພີ່ນ້ອງ. ນີ້ ອັນນີ້ເປັນຕົ້ນໄມ້ທີ່ວ່າມີລາຄາແພງເດ້ພີ່ນ້ອງເດ້. ເຂົາເຈົ້ານຳແນວນຳໃນມາແຕ່ພູແຕ່ຜາມາວາດ. ອັນນີ້ຄືຕົ້ນໄມ້ດູລາຍພີ່ນ້ອງ. ລາຄາມັນນີ້ແພງເດ້ພີ່ນ້ອງເອີຍ. ໂລໜຶ່ງປະມານຢູ່ 4000 ຫຼື 5000 ບາດພີ່ນ້ອງ ກິໂລໜຶ່ງໄມ້ຕົວເນີ້ຍ. ແລ້ວເຂົາເຈົ້າຕິດເປັນກິໂລຂາຍ ຖ້າມັນໃຫຍ່ເດ້ພີ່ນ້ອງ ເຂົາເຈົ້າຕິດເອົາແຕ່ແກ່ນມັນນະ ໂລໜຶ່ງ 5000 ບາດ ຫຼືວ່າ 4000 ຕ່ຳສຸດພີ່ນ້ອງ. ເອົ້າ ພີ່ນ້ອງ ສຳລັບການເລາະຊົມໝູ່ບ້ານບ້ານຜາບັງ ເປັນບ້ານເກົ່າແກ່ ກໍເລາະທຸກຊອກທຸກມຸມແຫຼະພີ່ນ້ອງ. ຈັ່ງຊັ້ນແລ້ວ ບ່າວສະບຸນກໍຂໍຝາກຄລິບນີ້ໄວ້ເທົ່ານີ້ພີ່ນ້ອງ. ຢ່າລືມກົດໄລ ກົດແຊ ກົດຕິດຕາມ ເພື່ອໃຫ້ກຳລັງໃຈບ່າວສະບຸນຕື່ມພີ່ນ້ອງ. ສຳລັບຄລິບນີ້ກໍຊິມີເທົ່ານີ້ ເຈີກັນໃໝ່ຄລິບໜ້າ. ຂໍຂອບໃຈພີ່ນ້ອງທີ່ຮັບຊົມຄລິບ ຂໍຂອບໃຈພີ່ນ້ອງ ຂໍຂອບໃຈ.